ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ກໍຈະໄດ້ໄຂຂຶ້ນຢ່າງເປັນທາງການ, ເຊິ່ງເປັນກອງປະຊຸມທີ່ມີຄວາມໝາຍສຳຄັນທີ່ສຸດຕໍ່ລະບົບການເມືອງຂອງປະເທດເຮົາ ແລະ ທຸກພາກສ່ວນລ້ວນມີຄວາມຊື່ນຊົມຍິນດີຕ້ອນຮັບກອງປະຊຸມໃຫຍ່ຄັ້ງນີ້ຢ່າງສຸດໃຈ. ທ່ານຜູ້ຊົມທີ່ເຄົາລົບ ແລະ ສຳລັບການເລີ່ມຕົ້ນການລາຍງານຂ່າວຄ່ຳຮອບວັນ ກໍຈະນຳທ່ານຜູ້ຊົມມາຕິດຕາມກັນທີ່ການນຳຂັ້ນສູງຂອງພັກ ວາງພວງມາລາ ແລະ ກະຕ່າດອກໄມ້ ເພື່ອເປັນການຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ຈະຈັດຂຶ້ນໃນລະຫວ່າງວັນທີ 6 ຫາ 8 ມັງກອນ 2026 ນີ້. ດັ່ງນັ້ນ, ໃນວັນທີ 5 ມັງກອນ 2026 ການນຳຂັ້ນສູງຂອງພັກປະຊາຊົນປະຕິວັດລາວ ນຳໂດຍສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ພ້ອມດ້ວຍຄະນະ ໄດ້ເຂົ້າວາງພວງມາລາຢູ່ທີ່ອະນຸສາວະລີນັກຮົບນິລະນາມ ຫຼື ດາວແດງ. ການວາງພວງມາລາໃນຄັ້ງນີ້ ເປັນການສະແດງເຖິງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນ ເຖິງຄຸນງາມຄວາມດີ, ນ້ຳໃຈຕໍ່ສູ້ຢ່າງພິລະອາດຫານ ແລະ ບໍ່ຍອມຈຳນົນຂອງບັນພະບຸລຸດລາວ, ກໍຄືບັນດານັກຮົບປະຕິວັດຂອງລາວ ທີ່ເສຍສະຫຼະຊີວິດເລືອດເນື້ອເພື່ອພາລະກິດປະຕິວັດຢ່າງອົງອາດກ້າຫານ, ພາຍໃຕ້ການນຳພາຊີ້ນຳຂອງພັກປະຊາຊົນປະຕິວັດລາວ ເພື່ອຍາດເອົາເອກະລາດມາໃຫ້ປະເທດຊາດຍາດໄດ້ໄຊຊະນະ ແລະ ປະກາດເອກະລາດສະຖາປະນາເປັນສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ. ຈາກນັ້ນກໍໄດ້ສືບຕໍ່ວາງກະຕ່າດອກໄມ້ຕໍ່ໜ້າຮູບປັ້ນປະທານໄກສອນ ພົມວິຫານ ຢູ່ທີ່ຫໍພິພິທະພັນໄກສອນ ພົມວິຫານ ເພື່ອເປັນການລະນຶກເຖິງຄຸນງາມຄວາມດີ ແລະ ສະແດງເຖິງຄວາມກະຕັນຍູຮູ້ບຸນຄຸນຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ເຊິ່ງຕະຫຼອດໄລຍະເຄິ່ງສະຕະວັດ ປະທານໄກສອນ ພົມວິຫານ ໄດ້ອຸທິດສະຕິປັນຍາ, ກຳລັງວັງຊາ ໃຫ້ແກ່ພາລະກິດຕໍ່ສູ້ປົດປ່ອຍຊາດ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ, ນຳພາການປະຕິວັດຂອງປະຊາຊົນລາວເຮົາ ກ້າວຂຶ້ນຈາກໄຊຊະນະນີ້ສູ່ໄຊຊະນະໃໝ່ທີ່ຍິ່ງໃຫຍ່ກວ່າເກົ່າ. ຊື່ສຽງຮຽງນາມ, ຄຸນງາມຄວາມດີ, ວີລະກຳອັນລ້ຳຄ່າຂອງປະທານໄກສອນ ພົມວິຫານ ໄດ້ກາຍເປັນສັນຍະລັກແຫ່ງການເຕົ້າໂຮມຄວາມສາມັກຄີ, ເປັນເອກະພາບໃນທຸກຊັ້ນຄົນ, ທຸກຊົນເຜົ່າ ແລະ ບັນດາປະຊາຊາດທີ່ຮັກຫອມສັນຕິພາບທົ່ວໂລກ.